ເພື່ອເປັນການເພີ່ມທະວີຄວາມສາມັກຄີແບບພິເສດ, ໄມຕີຈິດມິດຕະພາບລະຫວ່າງສອງພັກ, ສອງລັດ, ຊາວລາວ ແລະ ຫວຽດນາມ ໃຫ້ນັບມື້ນັບເພີ່ມຂຶ້ນນັ້ນ, ໃນວັນທີ 9 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງຮັບແຂກຫ້ອງວ່າການເມືອງໄຊຈຳພອນ, ການນຳເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ, ແຂວງຮ່າຕິງ, ແຂວງເງະອານ, ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າອວຍພອນການນຳເມືອງໄຊຈຳພອນ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2568. ການນຳເມືອງກອນກວາງ ນຳພາໂດຍສະຫາຍ ຟານ ຈອງບິງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ເມືອງແອງເຊິນ ນຳພາໂດຍສະຫາຍ ຮວງ ສວນເກືອງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ເມືອງແທງເຈືອງ ນຳໂດຍສະຫາຍ ງຽນ ຈອງແອງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ ແລະ ເມືອງເຮືອງເຊິນ ນຳໂດຍສະຫາຍ ງຽນ ຫວຽດຊຸງ ຮອງເລຂາພັກເມືອງ, ຜູ້ປະຈຳການຄະນະປະຈຳພັກເມືອງ, ໂດຍການຕ້ອນຮັບຢ່າງອົບອຸ່ນຂອງສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍຄະນະພັກຄະນະນຳຂັ້ນເມືອງ. ໂອກາດດັ່ງກ່າວ, ການນຳເມືອງຂອງສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ກ່າວຄຳອວຍພອນເນື່ອງໃນໂອກາດວັນບຸນປີໃໝ່ລາວ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທີ່ສຸດສຳລັບພັກລັດຖະບານ ກໍຄືປະຊາຊົນລາວອ້າຍນ້ອງ ແລະ ເປັນວັນໜຶ່ງທີ່ມີຄວາມເບີກບານມ່ວນຊື່ນສຳລັບປະຊາຊົນລາວບັນດາເຜົ່າໃນວັນບຸນປີໃໝ່. ພ້ອມກັນນັ້ນ, ການນຳເມືອງສີ່ເມືອງຍັງໄດ້ອວຍພອນມາຍັງຄະນະບໍລິຫານງານພັກເມືອງ ຕະຫຼອດຮອດພະນັກງານນັກຮົບ, ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະ ພໍ່ແມ່ປະຊາຊົນຊາວເມືອງໄຊຈຳພອນ ແຂວງບໍລິຄຳໄຊ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ພ້ອມກັນຫຼິ້ນບຸນປີໃໝ່ໃຫ້ມີຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ. ອວຍພອນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງພັກ ລາວ-ຫວຽດນາມ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ຈົ່ງນັບມື້ແໜ້ນແຟ້ນ ແລະ ຈະເລີນງອກງາມຍິ່ງໆຂຶ້ນໄປ. ຈາກນັ້ນ, ສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ກໍໄດ້ສະແດງຄວາມຂອບໃຈມາຍັງຄະນະພັກຄະນະນຳເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເສຍສະຫຼະເວລາມາຢ້ຽມຢາມເມືອງໄຊຈຳພອນ ພ້ອມທັງອວຍພອນໃນວັນບຸນປີໃໝ່ລາວ ພ.ສ. 2568. ສະຫາຍຍັງໄດ້ຝາກຄວາມຢ້ຽມຢາມຖາມຂ່າວໄປເຖິງການນຳພັກລັດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ອວຍໄຊໃຫ້ພອນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ກໍຄືເມືອງໄຊຈຳພອນ ແລະ ເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ, ແຂວງຮ່າຕິງ, ແຂວງເງະອານ, ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ນັບເລິກເຊິ່ງ ແລະ ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ.